ກອງພັນໃຫຍ່ 642 ໄດ້ຈັດການແຂ່ງຂັນນັກຮ້ອງສຽງດີສະໝັກຫຼິ້ນທົ່ວກອງພັນໃຫຍ່ຂຶ້ນ ເພື່ອເປັນການສ້າງຜົນງານ, ສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໂດຍການເປັນປະທານຂອງສະຫາຍພັນໂທ ຄຳປິງ ຄູນສົມເຮືອງ ຄະນະປະຈຳພັກ, ຫົວໜ້າພະແນກການເມືອງ, ມີບັນດາສະຫາຍຄະນະພັກຄະນະບັນຊາ ຫ້າພະແນກການ, ສາມກອງພັນ, ສາມກອງຮ້ອຍ ຕະຫຼອດຮອດນັກຮ້ອງສຽງດີເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນການແຂ່ງຂັນນັກຮ້ອງສຽງດີສະໝັກຫຼິ້ນທົ່ວກອງພັນໃຫຍ່ໃນຄັ້ງນີ້ ລວມມີ 10 ຫົວໜ່ວຍກົມກອງເຂົ້າຮ່ວມ ແລະ ມີ 18 ບົດເພງ. ໃນນີ້ປະເພດນັກຮ້ອງສຽງດີໄດ້ຮັບອັນດັບໜຶ່ງ ໄດ້ແກ່ສະຫາຍຮ້ອຍໂທ ແດງ ໄຊຍະຈັນ ພະແນກການເມືອງ ໃນບົດເພງປ່າໄມ້ສົດຊື່ນ, ອັນດັບສອງໄດ້ແກ່ສະຫາຍ ວາທີ ແສງແກ້ວ ກອງຮ້ອຍສູນບັນຊາ ໃນບົດເພງບັ້ນຮົບລາມເຊິນ ແລະ ອັນດັບສາມ ຮ້ອຍໂທ ແສງເດືອນ ແພງປະເສີດ ກອງຮ້ອຍ 118 ໃນບົດເພງບຸນຄຸນພັກ ແລະ ອີກ 15 ບົດເພງແມ່ນໄດ້ຮັບລາງວັນຊົມເຊີຍ. ຕອນທ້າຍລາຍການ, ສະຫາຍພັນໂທ ຄຳປິງ ຄູນສົມເຮືອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຈັດງານແຂ່ງຂັນນັກຮ້ອງສຽງດີໃນຄັ້ງນີ້ ເພື່ອເປັນການສ້າງສີສັນ, ສ້າງຜົນງານສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ກໍໄດ້ກ່າວປິດງານແຂ່ງຂັນນັກຮ້ອງສຽງດີດ້ວຍຜົນສຳເລັດອັນຈົບງາມ.